ຮຽບຮ້ອຍທຸກຄົນ. ໂອ້ ເຮັດແລ້ວ. ພ່າຍແພ້ບໍ່? ເອົ້າ ປາດ ນີ້ ຂອງມັກເລີຍນີ້. ໂອ້ ນີ້ ໂອ້ ນີ້ ໄປເບິ່ງ. ໂອ້ ທາງກົມຍາພຸ້ນ. ຮອດໄປທາງນີ້ລະ. ນີ້ ມັນຕົວເທິກຄືເກົ່າ ຊວນເອີຍ. ກັບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ໝົດທຸກທ່ານທີ່ຕິດຕາມຮັບຊົມ ບໍ່ວ່າຈະຢູ່ພາຍໃນ ຫຼື ຕ່າງປະເທດ ບ່າວທອງກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ພົບພໍ້ກັບບ່າວທອງອີກຄືເກົ່າ ພໍ່ແມ່ພີ່ນ້ອງ ໄດ້ເດີນທາງກັບຂຶ້ນມາທີ່ປ່າອີກເທື່ອໜຶ່ງນະ. ພໍດີເມືອບ້ານສົ່ງຊີນສົ່ງເຜິງ ແລ້ວກະເຮັດວຽກທຸກຄົນ ແລ້ວວຽກແລ້ວງານ ກັບຂຶ້ນມາອີກ. ພໍດີມານຳທາງນີ້ ມາກັບບ່າວຕົ້ນສອງຄົນນະ. ພໍດີມາກະເຫັນທາງທີມງານຢູ່ພີ້ກະມີອີກຜູ້ໜຶ່ງ ຈັກຫຼົງເຫຼືອມາແຕ່ເສີທຸກຄົນເອີຍ. ມາຊິເຫັນຜູ້ດຽວ ຈັກມາເສີ ແລ້ວກະຄອຍນະ ລະຫວ່າງການເດີນທາງມານີ້ ມີຜູ້ສາວບາຍຂາຍທຸກຄົນເອີຍ. ໂອ້ ໝານເລີຍ ລົດນີ້ກະຢຽບເບກກະບໍ່ຢູ່ ບາຍຄັກໆ ທຸກຄົນເອີຍ. ລົດມີເບກ ທີມງານລົດມີເບກ ໃສ່ຂາຂ້ອຍໝູນໝົດທຸກຄົນເນາະ. ປໍໂຕ ຂ້ອຍຈົນຈະໄຫ້ທຸກຄົນເອີຍ. ລູມລູມເຊີຜູ້ສາວກະໄດ້ ຈອດລົດໄດ້ເຊີ ກະດຸກກະເດີ ນ້ຳປັກພີ່ນ້ອງເອີຍ. ວ່າຈະເຈີເຊີ ນ້ຳຂີ້ໜູເຕັມໝົດຂາຂ້ອຍນະ ໝູນມາເລີຍ. ເອົ້າ ມີແຕ່ມາຮອດກະພັກຜ່ອນກ່ອນ ມີເຫື່ອມີແຮງຈຶ່ງອອກໄປຫາຢູ່ຫາກິນກະ. ຈັກໂມງຕົ້ນນີ້ນະ? 9 ໂມງ. 9 ໂມງອະ? 9 ໂມງຍັງ. ໂອ້ ມາຮອດ 9 ໂມງຍັງ. ອອກເດີນທາງແຕ່ 18 ໂມງກວ່າໆ ທຸກຄົນ 18 ໂມງເຄິ່ງຄືວ່າ ນີ້ກະ 19 ໂມງ ປະມານຢູ່ຊົ່ວໂມງປາຍໆ ເກືອບ 2 ຊົ່ວໂມງບໍ ປະມານນີ້ແຫຼະ. ໂອ້ 2 ຊົ່ວໂມງປາຍ 2 ຊົ່ວໂມງປາຍ ເດີນທາງມາ. ພໍດີມາຮອດ ນີ້ ຄົນຫຼົງເຫຼືອນີ້ ສະບາຍດີ ສະບາຍດີ ນີ້ ຄົນຫຼົງເຫຼືອ. ໂອ້ຍ ໝານແລ້ວມື້ນີ້ນະ. ເອີ ໝານແທ້. ມາຜູ້ດຽວບໍ? ມາກັບພາສາ ປສ ສາມຄົນ. ເຂົາໄປໃສຊະ? ໄປມາເບຍເຂົາຈະໄປນີ້ ຈັກ. ໂອ້ ແຕ່ວ່າຄິດວ່ານີ້ໜ້າຈະໄປຕິດເບັດ ພາສາເພິ່ນ ເພິ່ນໄປນັ້ນ. ເອົາ ເພິ່ນໝານໄດ້ໃນເລື່ອງແຫວນະ. ແຫວກະຢຽບ ໄປເລີຍໄປປ້ອນຕີນຊະອີກ. ໝູຢຽບບີລັນ ເປັນຕາງຶດຢູ່ຫຍັງວ່າ. ນັ້ນແຫຼະ ຫົວຂວັນເຂົາ. ເພິ່ນເຈົ້າຂອງແຫວໄປຢຽບລອງ ມັນຢຽບຊົນນີ້ ມັນຢຽບນະ. ເອີ ມັນຢຽບຈົນ ມັນຢຽບທາງກາງ. ນັ້ນແຫຼະ ອັນເຈົ້າຂອງຢຽບແຫວເຂົາຫົວຂວັນ ບາດນີ້ເຈົ້າໝູຢຽບແຫວເຈົ້າຂອງມັນບໍ່ລັນ. ອັນນີ້ກະງຶດຫຼາຍເຕີບເລີຍ. ເອີ ທີແລກວ່າໝັ້ນໃຈແລ້ວ ຄືຊັ້ນສະເນົາແລ້ວ ບາດນີ້ນະ ມັນແມ່ນຢຽບຫຼາຍມື້ແລ້ວຫັ້ນ. ໜ້າຈະຫຼາຍມື້ແລ້ວ ຄົນ ຫາ ຂ້ອຍໄປຫາມີເຫັນ ບໍ່ມີເນົາດອກ ຂ້ອຍໄປຫາຢຽບມຶງລະ. ເອີ ແຫວນະ ເຫັນຢູ່ດອກ. ເອີ ຄັນມັນຖືກຈະເຫັນເຖິງທາງ ທາງຢູ່ນະ. ເອີ ແຫວຂ້ອຍຖືກ ນັບເອົາໄດ້ແລ້ວ. ນີ້ ອ້າຍຄົນຫຼໍ່ ຊົມ ຊົມ. ເອີ ປັກສາມເຊາະໄດ້ ໄດ້ ເອັບເຈີໄດ້ ຮອບນີ້ໄດ້ ມາ 100 ໂລ ໄປເອົາ 100 ໂລມາຍັງ. ໂອເຄ ໂອເຄ ຂະເຍົາ ຂະເຍົາແລ້ວປານນີ້ ນັ້ນແຫຼະ ໄດ້ເລີຍ ສອງຄືນສາມຄືນນີ້ແຫຼະ. ເຂົາວ່າຈະໄດ້ເລີຍ ເວົ້າເອົາໄດ້ ມັນຈັ່ງໄດ້ ໄດ້ ເອີ ຈະໄດ້ໝານກໍເວົ້າເອົາ ເພິ່ນເວົ້າ. ແລ້ວກໍ 100 ໂລຍັງ. ໄປທຸກຄົນພັກຜ່ອນກ່ອນບາດນີ້ ແລ້ວຈຶ່ງອອກໄປຫາກິນກະ. ນີ້ເລີຍ ຕາເທດ ສະບາຍດີ ສະບາຍດີ. ຮະ ໝານບໍ່? ໝານເພີ້ ມາເຊີ ມາແຕ່ພຸ້ນລະ ມາແຕ່ຫາເລາະ ມາຫາເລາະເຊີ ຖືແຫວມາລະ ຖືແຫວມາລະ. ຖືແຫວ. ເອີ ແຕ່ວ່າມັນຫຼຸດໃໝ່ໆຢູ່ ຖາມມາຕົ້ນປາດຸດຕະຫວານນີ້. ເອີ ເອົາ ໂອເຄຊະ ດຽວຂ້ອຍອອກໄປຢາມແຫວກ່ອນ ໄປເບິ່ງໝູກ່ອນ ຫາກິນໄດ້ໃດ. ໂອເຄ ເອົາ ຕຽມທ່າເດີ ນີ້ນະ ນາຍພານໃໝ່. ຮະ? ນາຍພານໃໝ່ຕົວນັ້ນມາ ຖ້າກິນນຳຕົວນີ້ໄດ້ ນາຍພານຕົວນີ້ໄດ້ ແມ່ເຈ້ເອີຍ. ເອີ ກິນຈິລໍນາຍພານເຈົ້າແຫຼະ ເປັນນາຍພານຈິລໍ. ໄປເວົ້າ ຢາກກິນບັກຢ່າງ ມື້ອື່ນດຽວກໍໄປຫາຈິລໍມາກິນ. ເອີ ພີ່ເລີນີ້ນະ ກົກກັກ ກົກກັກນະ ຈິລໍ ຈິລໍຫຼາຍຊ່ຳນີ້ບໍ່? ເອົາ ເອົາເວັດນຳ. ເອີ ເອົາ ໄປຢາມເບິ່ງແຫວກ່ອນ. ພໍດີອັນເດີນແຈ້ງໄດ້ມື້ນີ້ໄດ໋ ແຈ້ງຄັກແຈ້ງແນ່. ທອງອອກໄປຢາມກັບດັກກ່ອນນະ. ສາມມື້ແລ້ວທຸກຄົນເອີຍ ທີ່ໄດ້ໄປຢາມນະ. ບາງເທື່ອມັນທຳງານກໍມີນະ. ເອົາ ຮອດທາງແວ່ເຮົາແລ້ວທຸກຄົນເອີຍ. ຖ້າໄປລຸ້ນດຽວນະ ທຳງານແດ່ດີກວ່າ ໄດ້ຢາມຫຼາຍມື້ແລ້ວກະ ມັນບໍ່ເຂົ້າມາທຸກຄົນເອີຍ. ດຽວຊິອອກກ່ອນແຮວກະ ຖືກຊ້ຳ ນ້ຳກະແຫ້ງໝົດລະໂບກມັນນີ້ນະ. ມີແຕ່ອາໄສມັນມາຖູງໄມ້ແລ້ວບັດນີ້ ກາງປ່ານີ້ເລີຍ. ຮອຍໝູນະ ຮອຍໃຫຍ່ໆ ຕົງນັ້ນນະ ຮອຍທາງ ໜ້າຈະເປັນໝາກບົກໃນຮູ້ຈັກ. ຫາກໄປໄດ້ ໃໝ່ໆ ຢູ່ນະ ເບິ່ງມັນດຸດນີ້ນະ. ໝູໃຫຍ່ໜຶ່ງໝູນະ. ຕັດພາບມາຕອນເຊົ້ານີ້ທຸກຄົນ ພໍດີພໍ່ທອງໄປຢາມກັບດັກຄືນນີ້ເມື່ອຍແຮງອີ່ຫຼີ ພໍດີມາຮອດບ່ອນ 12 ໂມງນະ ແລະ ບໍ່ໄດ້ໄປການເລີຍທຸກຄົນ. ບັດນັ້ນກະຖືວ່າຕອນເຊົ້າມື້ນີ້ຊິອອກຫາກິນໃໝ່ກັບບ່າວຕົ້ນນະ ໄປທາງເລາະໄປຫາຢາມແຮວພຸ້ນລະ ຢາມແຮວຫາກັນຢາມຫຼັງໜຶ່ງ ດຽວຫານຸ່ງເຄື່ອງໜຶ່ງຂອງ ກິນກາຟອກກາເຟໄປກ່ອນທຸກຄົນ. ຝົນຕົກແຮງເຕີບເລີຍທຸກຄົນເລີຍ. ໂອ້ ຂາມັນມາລະ ບໍ່ໄດ້ເດ້ ນີ້ມັນເອົາ. ທຸກໆເຊົ້າຕ້ອງໄດ້ກິນກາເຟທຸກຄົນ ບໍ່ຊັ້ນໄປບໍ່ລອດ. ຊ່ວງນີ້ງານກະຫຼາຍ ເມືອບ້ານກະງານໜັກ. ຝົນຕົກແຮງຈັງໄດ໋ຄືນນີ້ນະ ໜ້າຈະລຶບນະຮອຍໝູ. ນີ້ແຈ້ງນີ້. ກະຮອກທຸກຄົນເອີຍ ໄວອີ່ຫຼີ ພຸ້ນລະ. ພໍດີອັນທຳອິດນະ ວ່າຊິໄປນຳດຽວກັບບ່າວຕົ້ນ ແລະເພິ່ນວ່າແຍກດຽວ ເພາະວ່າແຮວທາງນັ້ນມັນໄກ ເພິ່ນວ່າ ແລະຂີ້ຄ້ານກ່ຽວຂຶ້ນມາວ່າ ຂ້ອຍຊິໄປທາງພີ້ ເພິ່ນໄປທາງພຸ້ນ ຂ້ອຍໄປຢາມແຮວສາມສີ່ຫຼັງນີ້ລະທຸກຄົນ ຂ້ອຍນະ. ປ່າແຖວນີ້ນີ້ ຄົນກະມາຢູ່ທຸກຄົນ ຮອບກ່ອນນີ້ນີ້ ຄົນເຈັດແປດຄົນນະ ພວກເຂົາ ເຂົາເຈົ້າຂຶ້ນມາຫາກິນ. ເອົາ ມື້ນີ້ຄັນບໍ່ມີຄົນກໍໜ້າຈະໂອເຄນະ. ດຽວໄປແວ່ເບິ່ງແຮວກ່ອນທຸກຄົນເດີບັດນີ້. ໂອ້ ສຽງນົກມາ. ໄປແວ່ເບິ່ງກັບດັກກ່ອນ. ແວ່ມາເບິ່ງກົກກະບົກນີ້ທຸກຄົນເອີຍ ສະໝໍຢູ່ນະ ແຕ່ວ່າໝູນີ້ຢູ່ພະນະ ກໍເຫັນຮອຍມັນເຕັມຢູ່. ປາດໂທ້ວ່າ ແຕ່ວ່າຊິມາຢາມກັບດັກພະນີ້ກ່ອນ. ຮອຍໝູອັນ ນ້ຳນີ້ກໍເດ້ ຮອຍໝູເປັນໝູທຸກຄົນເອີຍ ພະນັ້ນນະ. ເບິ່ງທີ່ເຮົາຢູ່ພຸ້ນນະ ແຕ່ວ່າເຮົາຫາມາພາຍນີ້ ຫາມາຢາມກັບດັກກ່ອນ ແລ້ວຈຶ່ງເລາະໆເບິ່ງ. ໂຕ ໝູຍຳມາກະບົກນະທຸກຄົນ ໝຸນມາເລີຍ ກະບົກນະ. ໂຕ ໄປໃສ່ແຫວກັນດີກວ່າທຸກຄົນເອີຍ. ໝູເປັນໝູເລີຍ ເກັ່ງມັນກິນນະ ແຖວນີ້. ໂອ້ ມີສິດເລີຍແຫວນະ. ໄປຢາມມັນກ່ອນທຸກຄົນເອີຍ ໜ້າຫ້ອຍມັນໝຸນໆໄປເລີຍ. ມີສິດລຸ້ນຢູ່ທຸກຄົນເອີຍ. ຄຳຫວານນີ້ເບິ່ງໝູນະ ຫ້ອຍມັນເຕັມໝົດເລີຍ. ອັນນີ້ໝູໜຶ່ງທຸກຄົນເອີຍ ໝູໃຫຍ່ແລ້ວນະນີ້ ຫ້ອຍມັນກະ ໄປພຸ້ນ ແຫວຢູ່ຕໍ່ໜ້າພຸ້ນນະ ແຫວນະ. ກົກໄມ້ຍ່າງທຸກຄົນ ແຫວທີ່ອັນກົກໄມ້ຍ່າງນະ ໜ້າຈະມີສິດນະ ເພາະວ່າໝູມັນເຕັມໝົດແຖວນີ້ນະ. ເພາະວ່າແຕ່ນີ້ກັບແຫວກໍບໍ່ໄກກັນປານໃດທຸກຄົນ. ປ້າ ຫ້ອຍໝູເປັນຝູງເລີຍ ດຸດໂພງແລ້ວແຖວນີ້ນະ. ທຳງານແນວທ້ອງກວ່າແຈ້ງເກີນເບິ່ງເດ້. ທຳງານແລ້ວທຸກຄົນ ລຽບຮ້ອຍ ລຽບຮ້ອຍທຸກຄົນເອີຍ. ທຳງານແລ້ວທຸກຄົນ ທຳງານແລ້ວ. ມາ ດຽວຕ້ອງມາເບິ່ງມັນນະທຸກຄົນ. ລຽບຮ້ອຍທຸກຄົນ. ໂອ້ ເຮັດແລ້ວ. ໃຜເຮັດທຸກຄົນ ແບບນີ້ລະບໍ່? ໂອ້ ຂ້ອຍວ່າຄິດແມ່ໃຫຍ່ມາດາ ບໍ່ແມ່ນທຸກຄົນນະ ລູກມັນຖືກ່ອນ ແມ່ນເມີຍເຜົາເລີຍ. ເບິ່ງນະ ລຽບຮ້ອຍ ລຽບຮ້ອຍ. ໃຜເຮັດທຸກຄົນເອີຍ? ມາແລ້ວທຸກຄົນນະ ບ່າວທອງຄິດຢູ່ນະ ມັນຕ້ອງໄດ້ທຳງານນະ. ແມ່ມັນມີທັນເຈັບຊັ້ນທຸກຄົນ ໄດ້ລູກມັນເຈັບກ່ອນນະ. ມັນກິນໝາກກະບົກ ມັນໝຸນຢູ່ຫັ້ນນະ. ຂຶ້ນມາເສີ ລຽບຮ້ອຍແລ້ວທຸກຄົນ. ບາດນີ້ຊິຍາກໆແລ້ວ ມັນຈະມາຄືນະ. ແມ່ມັນບີນະທຸກຄົນເອີຍ ແມ່ມັນຖູເມີຍເຜົາເລີຍເບິ່ງນະ. ເບິ່ງແນ່ ແມ່ມັນຖູນະ ພີ້ ແມ່ມັນນະ ໝຸນໝົດເຮັດນະ. ຫາກະຖືກຫວານທຸກຄົນ ມັນຫາກະຖືກນີ້ນະ. ລຽບຮ້ອຍແລ້ວ. ມັນມາສີນີ້ທຸກຄົນ ມາພໍດີມັນເຢບນີ້ ນີ້ ຫຼຸບລົງພີ້ເລີຍ. ນີ້ມັນຄາບ ມັນດອນຂຶ້ນມານະ ກັບດັກ. ວ່າຖືກແມ່ມັນເດ້ທຸກຄົນເອີຍ ມີຖືກຊ້ຳ. ມັນມາສີຕະຫຼອດກົງຍ່າງນີ້ນະ ໄດ້ຜົນເດ້ທຸກຄົນເອີຍ. ມັນຫາກະຖືກຄາມຫວານນີ້ນະ ໝູນະ. ສຸດຍອດເລີຍທຸກຄົນເອີຍ. ນີ້ ທອງເຮັດແລ້ວ ເອົາຄາທີ່ເລີຍ. ຈອບ ປິດຈອບທຸກຄົນເອີຍ ເຊາະປາຍ. ແບບນີ້ລະບໍ່ ຈັ່ງວ່າແຫວທຸກຄົນ. ໂອ້ ໝານຄືເກົ່າທຸກຄົນເອີຍ ຮອບນີ້ກໍໄດ້. ນີ້ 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 ແບບນີ້ ກັບດັກທຳງານທຸກຄົນ. ບ່າວທອງໂຊກດີອີກແລ້ວຮອບນີ້ນະ. ດຽວບ່າວຕົ້ນມາຮອດ ບໍ່ດົນຈັກດີທຸກຄົນນະ. ບ່າວຕົ້ນນະ ຈັກວ່າເພິ່ນກໍຈັບຢູ່ເຕີພຸ້ນ. ໂອ້ຍ ເຮັດເລີຍກໍ ຢາກເອົາເມືອກະເຕີບໜຶ່ງເດ້ທຸກຄົນເອີຍ. ຈະພາຍເມືອກະ ດຽວເອົາພົດປົກໄວ້ ສ່ວນບ່າວຕົ້ນມາຫາມນະ ເພາະວ່າມັນຊິບຶກໄປໜ້າທຸກຄົນເອີຍ. ແຕ່ເທື່ອກໍມື້ເຊົ້ານີ້ມັນຖືກທຸກຄົນ ໜ້າຈະເປັນອັນ ຕອນອັນນະທຸກຄົນເອີຍ. ຫວານນີ້ແຫຼະ ຄຳຫວານນີ້ ບ່າວ າວທອງໝັ້ນໃຈວ່າມັນຖືກຄຳຫວ່ານ. ແມ່ມັນນະ ມີທັນຖືກທຸກຄົນ ລູກມັນຖືກກ່ອນ. ປົກໄວ້ກ່ອນ ຫຼັງແລກແຮ່ງໝານເລີຍທຸກຄົນ. ມາຢາມກໍແມ່ນຖືກໂລດ. ຮະ ກັບດັກເພິ່ນກໍເມັນໄວ້ນີ້ກ່ອນ. ບັດນີ້ສາຍັນໄດ້ຍ້າຍແລ້ວກັບດັກ. ປົກໄວ້ນີ້ກ່ອນ. ຮະ ດຽວໄປຫາ ໂທຫາທາງຕົ້ນກ່ອນທຸກຄົນເດີ. ແຮວກໍຍັງບໍ່ທັນຢາມໝົດ ຢາມດ່າງດຽວໜຶ່ງຖືກຊ້ຳທຸກຄົນເດີ. ຢູ່ພຸ້ນແຮ່ງແຕ່ກະໂບກມັນນະ. ປາທອງຈັດຄືເກົ່າ. ໄປເສຍເດ້ໝູ່ມັນເນາະ. ໄປຫາຕົ້ນກ່ອນ ຈະຢູ່ເສີແລະ ໄກໄດ໋ເພິ່ນກະ ໄປຢາມແຮວຫຼັກນະ ກະໄປໂທຫາເພິ່ນເລີຍທຸກຄົນເອີຍ. ໝູ່ສີ່ທຸກຄົນເອີຍ ນີ້ກະແມ່ນລະ ນີ້ຈົນເກັ່ງ ເຮັດຊະນີ້ຖືກໂລດໄດ໋ນີ້ດາ ກົກນ້ອຍນີ້ກະໄດ້ ແຕ່ລະໂນ້ນໆ ມາເດ້ ມັນສີເດ້. ຮະ ເຮັດແລ້ວທຸກຄົນ ໄປຫານ້ຳມາຕົ້ນກ່ອນ ຫາມເອົາ ໄມ້ຫາມກະຕັດແລ້ວແຕ່ກ່ອນນີ້ທຸກຄົນ. ດຽວທອງລົງໄປຢາມແຮວບ່ອນທີ່ຖືກເຮົາກ່ອນນີ້ນະ ບ່ອນທີ່ຖືກເຮົາກ່ອນນີ້ລະ ເອົາໄມ້ຫາມຂຶ້ນມາເລີຍ. ອຶບ ໂອ້ ບໍ່ຮອດອາທິດໜຶ່ງຊ້ຳທຸກຄົນເອີຍ ສາມມື້ນະ ມື້ທີສາມມື້ນີ້ ມື້ທີສາມຮຽບຮ້ອຍເລີຍ. ໝູເດ້ດຸແຕ່ໆ ປາທອງໝັ້ນໃຈວ່າມັນຕ້ອງຮຽບຮ້ອຍວ່າ ລູກມັນຢຽບກ່ອນທຸກຄົນເອີຍ ຄັນລູກມັນໄປຢຽບກ່ອນນະແມ່ມັນໂລດ. ເອົາ ດຽວເຮົາຫາເລາະຢາມກັບດັກຖ້າທຸກຄົນເອີຍ. ລາວຍັງລະຂຶ້ນມາແຕ່ຕົ້ນ ເພາະວ່າຂ້ອຍບອກແລ້ວ ຄັນໄດ້ຍິນສຽງນະ ຄືມາໂລດວ່າ ຕອນມາພຸ້ນໃດ ແລ້ວຈຶ່ງໂທຫາ ຫາເລາະຢາມແຮວໝົດກ່ອນ ເພາະວ່າແຮວກະໄປໄກກັນປະເລີແຖວນີ້ນະ. ມາຈຶ່ງເກັບເອົາໄມ້ຫາມຢູ່ນີ້ ໄມ້ຫາມກະໃຫຍ່ຂະໜາດໂລດ. ປູ້ ໂອ້ ນີ້ເລີລາກນີ້ ທຳງານຢູ່ບໍ່? ຄັນຮອດແມ່ນລົງມານີ້ທຳງານນະແຮວນະ. ນ້ຳຮຸນໂລໂລບໍ່? ສະໝອຍ ເອົາ ພໍດີໄມ້ຫາມກະນີ້ນະທຸກຄົນເອີຍ ໄມ້ຫາມແຕ່ກ່ອນນີ້ ເກັບໄວ້ ຕັດແລ້ວກະປະໄວ້ນີ້ ເອົາໄປໄວ້ທາງພຸ້ນ. ໜັກກະໜັກໄມ້ຫາມນີ້ດອກ ໄມ້ໜັງໝູ. ໂອ້ ແຮວຫຼັງນີ້ທຸກຄົນ ແປ້ນກັບດັກຫຼັງຫັ້ນນະ. ໂອ້ຍ ມັນບໍ່ຖືກແລ້ວອັນນີ້ນະ ມັນກະເຫັນແລ້ວ ຮອຍມັນລົງມາໝູຫັ້ນນະ. ໂອ້ຍນະ ອັນນີ້ຮອຍແຕ່ມື້ໜ້ານີ້. ໂອ້ ມັນແມບເດ້ຂີ້ຕົມນີ້ ເບິ່ງ ຈະວ່າແມບກະຈັກນະ ນ້ຳພຸ້ນໆຢູ່ ຮອຍກະໃໝ່ຢູ່ກະມີ ຫຼຸມຂຶ້ນຫຼຸມລົງຢູ່ຫັ້ນກະ. ຫຼັງນີ້ມັນແປ້ນທຸກຄົນນະ ຖືຊ້ຳ ມັນທັນມາໝົດເນາະ ມັນທັນຂຶ້ນຮອດ ແຕ່ວ່າໝູ່ນະມາປ່ອງນີ້ນະ ໝູ່ມັນລູມຂຶ້ນມາພີ້. ໄປຫາພານຕົ້ນກ່ອນບັດນີ້. ໂອ້ຍ ແຖວນີ້ປ່າໝາກບົກທຸກຄົນ. ໝູ່ມັນຖືຂະໜາດແຖວນີ້ນະ ບໍ່ໄປບໍ່ມາຫຍັງ. ໄປຫາບ່າວຕົ້ນກ່ອນ ຢູ່ແຈເລີ. ໂອ້ຍ ແຮ້ວກໍບໍ່ຖືຊ້ຳ ຖືແຕ່ຫຼັງດຽວ. ໂທຫາກໍມີສັນຍານທຸກຄົນເອີຍ. ໂອ້ຍ ກຳລັງຊິໄປຫາໂທຫາທຸກຄົນ ເພິ່ນໂທມາແລ້ວ ຕິດແລ້ວ ໜ້າຈະຢູ່ບໍ່ໄກແຖວນີ້ແຫຼະ. ມາຢູ່ຫວາ ບ່າວຕົ້ນ ໄດ້ຍິນຂ້ອຍອັນນັ້ນເຊີ ສອງບາດແລ້ວເພິ່ນວ່າ ເພິ່ນຂຶ້ນມາ. ຖ້າຢູ່ນີ້ນະ ຍຸງມັນຫຼາຍທຸກຄົນເອີຍ. ແມ່ໃຫຍ່ມັນສະເດາະ ແຕ່ວ່າຮອຍໝູຂຶ້ນເທິງພຸ້ນຫຼາຍນະ ຮອຍໝູນະ. ດຽວປະມານອີກຈັກ 20 ປາຍນາທີຂຶ້ນມາຮອດ. ໂອ້ຍ ໝານສີ່ທ່ຽວ ໝານສີ່ໂຕທຸກຄົນ ຖືວ່າສຸດຍອດແລ້ວບັດນີ້ນະ ໄດ້ເນື້ອມາແລ້ວທຸກຄົນເອີຍ. ກະຮອກບໍ່? ຕອນມານະ ເຫັນກະຮອກຫຼາຍໂຕນະ ມັນກິນໝາກກະບົກທຸກຄົນ. ປາໂຕ ເປັນຕາມ່ວນອີ່ຫຼີເບິ່ງ. ຢ່າມັນລະ ໄດ້ໂຕໜຶ່ງລະທຸກຄົນ. ເດີ ໂອ້ ສຸດຍອດ ບໍ່ໝານ ຄືລືດ. ເຫັນບໍ່ ຮອຍກະ ຮອຍເກົ່າມາລະ ມີຮອຍໃໝ່ເລີຍ. ໄປ ຊິໄປເອົາໝູ່ກ່ອນ. ສາມມື້ແລ້ວເນາະ. ມື້ທີສາມ ມາຢູ່ຮ້ອຍໜຶ່ງນະ ເສີແຖວນີ້ນະ. ຄຸ້ມກັບອັນໄມ່ໄດ້ນອນໄດ້ມື້ນັ້ນນະ. ວ່າໄດ້ໄປມື້ຄືນຈະແຈ້ງ ແລ້ວໄປຫາໝູ່ອີກ ມື້ຄືນຈະແຈ້ງອີກ ລອດຕາຍ ສອງຄົນນີ້ໄປຫາກິນກັນຊ່ຳນີ້ນະ. ຂ້ອຍຢູ່ຝັນໄດ້ໝູ່ແລ້ວ ເຊົ້ານີ້ນະ. ຂ້ອຍຝັນທົບພຸ້ນທົບພີປະວະ ຂີ້ງໍຢູ່ແລ້ວວະ. ສີມັນຍາກນະ ອ່ານເຖິງນະ ໂອ້ ມາສີຄູ່ມື ຊອບມາສີຄູ່ມື ສີຕະຫຼອດທຸກຄົນເອີຍ. ໂບກ ໂອ້ ຢາມຍັງໂບກນີ້ ຢາມລະ ນີ້ມາ ນີ້ມາ ເພິ່ງພວກມັນຍັງມານະ ຝົນລຶບລະ ຫາກະລຶບດຽວນີ້ ຝົນຕັ້ງແຕ່ມື້ຖືກນີ້ນະ. ກົກນີ້ເຊີຈົນເຖິງກົກນີ້ ຈົນມັນຫາກະຖືກນີ້ເດ້. ຄັນໄດ້ແຮ້ວຫຼາຍຫຼັງກະເຊີກະ ໜ້າຈະໂອເຄຢູ່ເບິ່ງນະ. ຕື່ມອີກຫ້າຫຼືຫົກ 10 ເລີຍຄັກ ໄດ້ຈັກ 10 ຫຼັງນີ້ມາຢາມບໍ່ພາດຈັກເທື່ອຕິວ່າເຊີ. 10 ກັບ 18 ມາຢາມຢູ່ແຖວດົງພີ້ນະ ຕັ້ງແຕ່ອັນລະຕອນນັ້ນມາ ເລາະຂຶ້ນມາພີ້. ວ່າແຕ່ມາລະຢາມແຮ້ວມັນມື້ນະ ໝູ່ຫຼາຍຂະໜາດໂລດ ເປັນໝູ່ຢູ່ຂຶ້ນເທິງພຸ້ນກະ ຮອຍມັນນະ ຮອຍໄມ້ກະມີເລີຍ. ເອົາເລດານໄວ້ເນາະ ເລດານໝູ່ນະ. ມາຮອດແລ້ວທຸກຄົນເອີຍ. ນີ້ລະ ມື້ຄືນຈະແຈ້ງທຳອິດນະ ຂຸດຢູ່ຫັ້ນໄມ່ໄດ້ ຈະຖືກແມ່ມັນຂຸດຫັ້ນໄດ້ນະ. ອັນນີ້ລູກມັນ ມັນສີຢູ່ນີ້ ມັນສີເທິງ ລູກມັນຢູ່ພຸ້ນ ອັນຕີນແມ່ມັນນະ ກອບນີ້ນະ. ມາພາດຽວຫັນລັອກອອກໄມ່ໄດ້ບາດນີ້ ລັອກເງົາໄມ້ນະ. ໂອ້ຍ ນີ້ ເບິ່ງຄືໂຕນ້ອຍເນາະ ບັດແລ້ວຮອຍມັນໃຫຍ່ໜຶ່ງ ອັນເຖິກເນາະ ອັນເຖິກ ມາແຕ່ໂຕເຖິກເນາະ ປີນີ້ເນາະ. ໂຕກີ້ນີ້ໄດ້ໂຕແມ່ບໍ່ ໂຕນີ້ນະ ມື້ກີ້ນີ້ນະ. ໝົດ ໄດ້ກິນໝົດພຸ້ນແຫຼະເນາະ ຍັງມາເພີ່ມເນາະ. ເພິ່ນບໍ່ໄດ້ຢາກໂຫຍຢູ່ເພິ່ນ ມັນກັດ ເພິ່ນເຈາະອີກເນາະ ເຈາະ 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 ເອີ ນ້ຳມັນຍ່າງເລີ່ມໄຫຼອອກ ນ້ຳມັນຍ່າງໄຫຼອອກລະ ໄໝ້ເລີຍໄດ໋. ດີພາຍບໍ່ເຮີຍ ໄປໄດ້ຢູ່ ໄດ້ຈັກໂລ ໄດ້ໄປ 30 ໂລ. ໄດ້ໄປ 30 ນະ ໄດ້ 30 ມັດແຂນແຕ່ກ່ອນນີ້ ມາລອບທຳອິດ ທຸກໄມ້ທີ່ໂຫ ກໍໄດ້ມັດອັນນີ້ ເອົ້າ ມັດເລີຍ ສາມມື້ຕິດແລ້ວເນາະ. ຄືຕົວໃຫຍ່ຄືຈ່ອງໃນເອັນນີ້ນະ. ເອີຍ ອັນນີ້ກໍມັນຫາກະຖືກຊື່ ມັນດຶງຊ້ຳ ຄືຄຳຫວານນີ້ນະ ເບິ່ງຕີນ ຄືນີ້ນະ. ມັນມາກິນໝາກບົກນະເນາະ. ເອີ ມັນເຄີຍສີຊ້ຳແຈ້ງນີ້ນະ. ສີຄືນ ມັນກິນໝາກບົກ ມັນກິນສີນີ້ ຊອດເລີຍ. ເອີ ຕຳຊິລະ ເລີຍ ນີ້ຮູບພໍດຽວອີກບໍ່? ພໍດຽວເລີຍ ຮູບລະ ເອົາເຄື່ອງໃຫຍ່ນັ້ນນະ. ຫວານນີ້ໄດ້ໃຊ່ ສີ່ຮອບຊ້ອນບໍ່ທ້ອງ? ສີ່ຮອບຊ້ອນແລ້ວ ປາດກົ້ນຈັກບາດເດ້. ຮະ ໝົດກ້ນບໍ່ນີ້? ເອົາ ມັດຕີນລຽບຮ້ອຍທຸກຄົນເອີຍ. ມາ ຜ່ານຕົ້ນຄືເກົ່ານີ້ ມື້ນະ. ນີ້ ມານ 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 ທ້ອງເອີຍ. ໄດ້ຜູກແຂນແລ້ວ ບັດນີ້ກົກຍາງນີ້ ກົກຍາງ 100 ປີນີ້. ໃສ່ແຜບໍ່? ປາດ ນີ້ ຂອງມັກເລີຍນີ້. ໂອ້ໂຫ ນີ້ ໄປເບິ່ງ ໂອ້ ຕັ້ງກົກຍາງພຸ້ນ. ຮອດປະເທດນີ້ລະ. ເອົ້າ ໝໍນີ້ກໍເປັນດີກໍພາຍທັງນັ້ນແຫຼະ. ຢືນຫາມກໍມີໄມ້ຫາມ. ເອີ ຢູ່ເນາະພຸ້ນແຫຼະ ຢູ່ເນາະມັນຈະມີໄມ້ຫາມຢູ່. ພາຍຊົມເຈີແລ້ວ ບໍ່ໄດ້ພາຍແຕ່ເຫິງແລ້ວ. ເອົ້າ ຕົວນ້ອຍກໍລື່ນເຂົ້າເຫາະ ມັນກໍບໍ່ນ້ອຍປານໃດແຫຼະ ລະດັບພຸ້ນແຫຼະ 30 ໂລພຸ້ນແຫຼະ. ລືມທາງທາງໄວ້ຊິນະ ມື້ນັ້ນນະ. ນ້ອຍເນາະ. ຮະ ໝໍໃຫ້ກະບອກໄດ້ເປັນ ຂອງແທ້. ເອີຍ ເປັນບໍ່ທ້ອງ. ອ້າວ ເປັນ ມີແຕ່ທາງໝູມາດົງທຸກຄົນ. ນັ້ນແຫຼະ ກາງຄືນມີນອນ ເຮີ້ຍ ຕົ້ນເອົາຂຶ້ນບາດນີ້ ເປັນກັນ. ມາໂຕ້ ຮະ ມັນກິນຈົນໝົດນັ້ນ ໄອ້ກົກນີ້ທຸກຄົນເອີຍ. ຂ້ອຍເຫັນກົກນີ້ ມັນກິນກົກນີ້ ຂ້ອຍຈຶ່ງວ່າ ອັນ ມີສິດລຸ້ນນະ ປາວຸ່ນນີ້. ຮະ ວ່າແຕ່ວ່ານັ້ນໂລດ ມິດປາວຸ່ນໂລດ. ນະ ແຖວນີ້ມັນຢຽບໝູນມາທຸກຄົນເອີຍ ໝູນະ ເທ່ວທະລາຍໝູດະ. ເຮັດ ຄັນບໍ່ຢ້ານຖືກຄົນ ເຮັດສະຫວ່າງໄມ້ກໍຖືກ. ໄປບໍ່ໄກທຸກຄົນເອີຍ ຢ່າເກັ່ງ ຍາມໃດກໍເກັ່ງ ໂຍນລົງ ໂຍນລົງໄປໜ້າໄດ໋ ໄປ ຕົ້ນນີ້ແຫ້ງຕົກແລ້ວທຸກຄົນເອີຍ ເພິ່ນວ່າເຖົ້າແລ້ວ ແຫ້ງຕົກແລ້ວ. ໂບກມັນຢູ່ນີ້ກໍມີນີ້. ໂອ້ໂທ້ ດຽວອອກໄປຮອດໄມ້ຫາມ ຈັ່ງຊິຫາມມາທຸກຄົນເອີຍ. ໂອ້ ກັບດັກນີ້ທຳງານຕະຫຼອດ. ນີ້ ໝານໂຕເທິກຄືເກົ່າທຸກຄົນເອີຍ ໂຕແມ່ບໍ່ໝານ. ພັນຜູ້ສາວ ອັນ ມາທາງຜູ້ສາວບາຍຂາວ່າຢູ່ ນ້ຳຟາດ. ມື້ຄືນນີ້ຜ່ານຕົ້ນຝັນນີ້ ເຮົາຝັນເລີຍທຸກຄົນເອີຍ ຝັນຄິ້ວຂະໜາດ ໝັ້ນໃຈມັນຕາເຫີນເລີຍ. ໄປຮອດຫ້ວຍນີ້ ຊິອາບນ້ຳຄັກໆເລີຍ ລອດແລ້ວຊັ້ນ ເຫັບມັນກໍຈັກ. ເມື່ອຍທຸກຄົນ ຈ່ອຍມາແລ້ວ ມີແຕ່ພັກຜ່ອນເດ້ ມາພະຍາຍາມ 10 ໂມງ 11 ໂມງ ມາຮອດບ່ອນ ຄືນນີ້ກໍນອນໜ້ອຍດຽວໜຶ່ງ. ຖ້າວ່າຕົ້ນເຮົາພະຍາຍາມກັບດັກກ່ອນ ຫຼັງທາງນີ້ຫ້ອຍໝູເຕັມໝົດແຖວນີ້ນະ ບໍ່ຮູ້ວ່າຊິມີລຸ້ນສ່ຳໃດນະ. ທຳມະດານີ້ຄັນຫ້ອຍລຸ້ນເຕັມໆແຖວນີ້ ເຮົາໄປໂອເຄເລີຍທາງມັນນີ້. ເມື່ອຍທຸກຄົນເອີຍ ກໍ ເອົາ ລະຫວ່າງການລໍຖ້າວ່າຕົ້ນພະທອງກະຊິໄດ້ຖ້າຢູ່ນີ້ແຫຼະທຸກຄົນ ເອີ ໄຫຼໄກ່ຍ້ອຍ ເພິ່ນເຮົາພະຍາຍາມແຮວ ແຕ່ໃດໆກໍລໍລຸ້ນຄລິບໜ້າ ຢ່າມັນຍາວໂພດທຸກຄົນ. ເອົາ ຂໍຂອບໃຈສຳລັບການຕິດຕາມຮັບຊົມ ຄລິບໜ້າພົບກັນໃໝ່ ພໍ່ແມ່ພີ່ນ້ອງ. ເອົາ ຢູ່ດີມີແຮງເດີ.